ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ, ບັດນີ້ຊິມາເຮັດປີ້ງເປັດສູ່ຊ່າງກິນ ແລ້ວກະສູ່ໝູ່ຄູ່ເອື້ອຍນົກເດີພີ່ນ້ອງເດີ. ເຮົາເປັນແມ່ຄົວມີໜ້າທີ່ເຮັດກະເຮັດເນາະພີ່ນ້ອງເນາະ, ກະຊິເຮັດເລືອດແປງນຳແດ່ພີ່ນ້ອງ. ອັນນີ້ຫົວທາບີ ອັນນີ້ພີ່ນ້ອງ ໂຕນີ້ເນາະ ບີມັນພີ່ນ້ອງ ຫົວທາບີ. ອັນນີ້ເປັນນົມເດີພີ່ນ້ອງເດີ, ນົມນີ້ກະແຊ່ໃຫ້ມັນອັນນັ້ນຊະກ່ອນ ຊິປີ້ງເປັນນົມໝູພີ່ນ້ອງນີ້ເດ້. ຊິປີ້ງຄືກັນ ປີ້ງເປັດ ປີ້ງນົມໝູພີ່ນ້ອງ, ກະເຮັດເລືອດແປງເນາະ ສູ່ຊ່າງກິນ ສູ່ໝູ່ຄູ່ເອື້ອຍນົກກິນພີ່ນ້ອງເອີຍ. ຊ່າງເຮັດແບບນີ້ ມື້ວານນີ້ກະປີ້ງ ມື້ວານກະອ້ນກະບໍ່ໄດ້ເຮັດຄລິບ, ມື້ນີ້ຊິເຮັດຄລິບກ່ອນພີ່ນ້ອງ. ອ້າວ ອອໂຕ້ ອ້າວ ໃສ່ໝວກ ອ້າວ ເອົາໝວກມາແຕ່ໃສອັນນີ້? ເອົາໝວກມາແຕ່ໃສ? ເບິ່ງພີ່ນ້ອງ ທາງຫຼັງຊ່າງມ້າງອອກໝົດ ແປນມັນແຫຼະ ທາງຫຼັງ ແປນເອົາເຕີດບາດນີ້. ມີແຕ່ວ່າລົດເຂົາເຈົ້າມາຖົມດິນ ແລ້ວກະເຂົາດຸດພີ່ນ້ອງເນາະ, ເຂົາດຸດ ດຸດ ດຸດ ດັນ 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 ດັນໄປພຸ້ນເລີຍພີ່ນ້ອງ. ຊ່າງເກັບໄປນຳ ມ້ຽນໄປນຳພີ່ນ້ອງເອີຍ, ອັນໃດພໍຈູດກະຈູດ ອັນໃດພໍຖິ້ມກະຖິ້ມ, ໂຕເປັນເສດເຫຼັກເສດຫຼາກະຂາຍໄປນຳພີ່ນ້ອງເອີຍ, ໃຫ້ມັນເບົາບາງໄປພີ່ນ້ອງ. ອາຍຸອາຍະຢູ່ ກະສອບກະຊາມ ໝໍ້ແຫກແຕ່ກະໂປະ ເກັບມາທອດໄວ້ນີ້ພີ່ນ້ອງເອີຍ, ຍັງບໍ່ໄດ້ແລ້ວວຽກ ຍັງເກັບຍັງມ້ຽນ ຍັງບໍ່ໄດ້ງ່າຍໆເນາະພີ່ນ້ອງເນາະ. ແຕ່ມື້ອື່ນນີ້ ບາງທີອ້ນອາດຈະໄດ້ອອກເມືອພີ່ນ້ອງເອີຍ, ອອກເມືອເຊໂນ ເມືອເບິ່ງເຮືອນເບິ່ງຊານກ່ອນເນາະພີ່ນ້ອງເນາະ, ແລ້ວກະມານອນຢາມເຮືອນເຈົ້າຂອງກ່ອນນະ. ບໍ່ເຕ້ມາວຽກຕອນເຊົ້າກະເຂົ້າມາພ້ອມລາວຄືເກົ່າພີ່ນ້ອງ. ເຮັດ ຜູ້ຊ່ວຍ ເຮັດນຳກັນກັບສາວນາງ. ສະບາຍດີແດ່ສາວນາງ. ເດີພີ່ນ້ອງ ເຕົາປີ້ງເພິ່ນດັງໄຟແລ້ວຮຽບຮ້ອຍ, ເພິ່ນວ່າເລັ່ງມື ເລັ່ງມືເດີສາວອ້ນ, ເພິ່ນວ່າໄຟຕິດແລ້ວພີ່ນ້ອງ ເພິ່ນວ່າ ກອງໄວ້ພີ່ນ້ອງ. ອັນນີ້ພໍຈູດໄປນຳ ເຮົາກະຈູດໄປນຳເດີພີ່ນ້ອງເດີ. ແປນມັນລະ ກໍຂ້າ ຍັງກໍຂ້າສອງກໍຫັ້ນ ຄືຊິບໍ່ໄດ້ເຮັດລະພີ່ນ້ອງ, ເພາະວ່າເພິ່ນແຕ່ງໃຫ້ເຮົາມາເຮັດຂອງຢູ່ຂອງກິນ ໃຫ້ຊ່າງໃຫ້ໝູ່ໃຫ້ຄູ່ເພິ່ນເນາະ. ຢູ່ຫັ້ນແຫຼະພີ່ນ້ອງ ສອງກໍເລີຍ, ມື້ອື່ນພຸ້ນແຫຼະ ອ້ນກັບສາວນາງຈັ່ງຊິພາກັນບຸກ. ໝັກແລ້ວຮຽບຮ້ອຍພີ່ນ້ອງ ຄົນປີ້ງເຮົາ. ປີ້ງເປັດ ເພາະວ່າອ້ນເປັນຄົນເອືອບຄົນໝັກ ທຳມະຊາດ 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 ຢືນໄປ. ທຳມະຊາດພີ່ນ້ອງເອີຍ. ປີ້ງນ້ຳປາ. ຕາເອ ເອົາມາຫຍັງຫຼາຍນີ້ຮະ? ປີ້ງເປັດ ປີ້ງເປັດ ປີ້ງນົມພ້ອມພີ່ນ້ອງ, ທັງເປັດທັງນົມ. ທາງໃນນີ້ກະເຂົາເຮັດວຽກແລ້ວໄດ້ຊ່າງພີ່ນ້ອງ, ເຂົາກະຊິອັນນັ້ນ ເຮັດເລືອດແປງ ກະປ່ຽນດອກໄຟໃຫ້ເອື້ອຍນົກພີ່ນ້ອງ, ດອກໄຟເອື້ອຍນົກຂາດ. ທາງນອກກະປີ້ງ ທາງໃນກະຂົ້ວ ອັນນ່າ ຊີ້ນມັນເສັດເລືອດແປງ. ໃຄແຕ່ເອື້ອຍນາງລາວມາຊ່ອຍ ຜູ້ໜຶ່ງຈັບຜູ້ໜຶ່ງບາຍ ພີ່ນ້ອງເອີຍ, ຊ່ອຍໆກັນ. ນາງລີ້ລາວກະເມືອປະແຫຼະ ເພາະວ່າເພິ່ນບໍ່ໄດ້ນອນໝົດຄືນ ມື້ໝົດຄືນຫຼາຍມື້ແລ້ວເນາະ. ກິນຍາມໃດກະແຈ້ງ ແຈ້ງກິນຕໍ່, ບັດນີ້ລະບໍ່ໄຫວ ເມືອນອນພັກຜ່ອນ ເພາະວ່າມື້ອື່ນເພິ່ນຊິໄປຮັບຈ້າງດຳນາ ກະເລີຍຂໍເມືອ. ພີ່ນ້ອງ ຕໍ່ຈາກປີ້ງເປັດມື້ວານນີ້ ຊ່າງກິນ ໝູ່ຄູ່ເອື້ອຍນົກກິນ ແລ້ວກະເຮົາກະບໍ່ກ້າຖ່າຍຫັ້ນນະເອື້ອຍ ນາງເອີຍ, ເພາະວ່າເຮົາກະຕ້ອງ ເຂົາກິນເຮົາກະໃຫ້ ອີຫຍັງເກາະ ເຮົາບໍ່ຢາກເສຍມາລະຍາດ ໝູ່ກິນກະມາຖ່າຍເອົາໝູ່ຫັ້ນນະ. ຢ້ານບາງທີໝູ່ກະບໍ່ຢາກເຂົ້າຄລິບນຳເຮົາພີ່ນ້ອງ. ແຕ່ກ່ອນເວລາອ້ນຊິທຳຄລິບ ອ້ນກະຖາມໃຫ້ຖ່າຍບໍ່ ອ້ນຈຶ່ງຖ່າຍເດີພີ່ນ້ອງເດີ. ໃຫ້ຖ່າຍບໍ່ນາງ? ຖ່າຍ ຖ່າຍໂລດ. ຊິແກງເຫັດເຜາະເດີພີ່ນ້ອງເອີຍ, ມາຕໍ່ຈາກຄລິບມື້ວານນີ້. ອັນນີ້ຜັກແມງລັກພີ່ນ້ອງ ຫຼືວ່າຜັກນາງຕູເນາະ, ອ້ນກະຊ້ອມຮຽບຮ້ອຍ ດຽວເອົາໄປລ້າງພີ່ນ້ອງ. ອັນນີ້ກະເປັນຜັກໄສ່ພີ່ນ້ອງ ຫຼືວ່າຍອດມະລະຂີ້ນົກຫັ້ນແຫຼະພີ່ນ້ອງ. ອ້ນກະຊິມາຊ້ອມເປັນໃບເປັນໃບແບບນີ້ ເອົາໄວ້ແກງໃສ່ເຫັດເຜາະເດີພີ່ນ້ອງເດີ. ອັນນີ້ຄືຜັກຄະ ຊ້ອມເປັນໃບແລ້ວເຮົາຈຶ່ງໄປລ້າງ ແລ້ວເຮົາກະຈຶ່ງຊິແກງພີ່ນ້ອງເອີຍ. ໄປຖ້າເຂົາເມືອ. ນີ້ເພິ່ນເຂົ້າໄຟຟ້າພີ່ນ້ອງ ຍັງກໍຂາດສອງກໍຫັ້ນແຫຼະພີ່ນ້ອງ. ມື້ແລງແດດອອກແລ້ວຈຶ່ງເຮັດເນາະພີ່ນ້ອງເນາະ. ອັນນີ້ມັນແດດແລ້ວ ພໍຕື່ນມາກໍໜຶ້ງເຂົ້າລ້າງຖ້ວຍ ໃຄແຕ່ວ່າເຮືອນຊານເອື້ອຍນາງລາວມາມ້ຽນຊ່ອຍພີ່ນ້ອງ. ສະບາຍດີຕໍ່ພີ່ນ້ອງເນາະ ຊ້ອມຜັກຊິແກງເຫັດພີ່ນ້ອງ ຈະແກງເຫັດເຜາະເດີຈ້າພີ່ນ້ອງ. ພີ່ນ້ອງ ເຫັດເຜາະໄດ໋ ບໍ່ແມ່ນເຫັດບໍ່ເຜາະ ເຫັດແຕກ ເຫັດເຜາະ. ແກງໃສ່ນ້ຳອອດເຈາະ ປະມານສອງຖົງ ຄືຊິບໍ່ໄດ້ອອດເຈາະແຫຼະ ເຈາະສົດເນາະ. ເອີ ລາວມັກນ້ຳແບບນ້ຳຫຼາຍໆ ເອີ ນົກລາວບໍ່ມັກແຂນໆ. ແກງໃສ່ນ້ຳອອດເຈາະ ດຽວ ເອີຍ ເຂົ້າເບືອກັບບົດເອົາ ບໍ່ຍາກ ຕຳເອົາ ເພື່ອເຮົາຊ້ອມນີ້ແລ້ວມັນກໍໃນຈ້າ. ສຽງລົດເດີພີ່ນ້ອງເດີ ສຽງລົດອັນນັ້ນ ສາຍໄຟເບາະ ເກາະສາຍໄຟ. ເກາະສາຍໄຟແລ້ວ ລົດເກາະສາຍໄຟພີ່ນ້ອງເອີຍ ຮ້ອງວ່າໄຟຟ້າ. ແກງໃສ່ເຕົາແກັສແປັບດຽວພີ່ນ້ອງເອີຍ ບໍ່ໄດ້ຍາກ ແກງໃສ່ເຕົາແກັສ ມີແຕ່ເຮົາຕຽມເຄື່ອງຕຽມຂອງແລ້ວ ຊ້ອມຜັກແລ້ວກໍລ້າງໄວ້ ເປີດເຕົາແກັສຂຶ້ນແລ້ວກໍເອົາປາແດກແປ້ງນົວລົງພີ່ນ້ອງເອີຍ ກະເອົາເຫັດສຸກ ແລ້ວເຮົາກໍພຶດຜັກລົງ ເຫັດເຜາະ ຖ້າກິນຕອນນັ້ນແກງເຫັດ ອັນ ເຫັດເຜາະເດີພີ່ນ້ອງເດີ. ຊ້ອມຜັກແລ້ວ ບໍ່ເຮັດລູກ ບໍ່ເຮັດ ໂນ ໂນ ບໍ່ເຮັດ ບໍ່ເຮັດ. ເຈົ້າວ່າລາວຊິໃຫ້ຂົນເຄື່ອງ ມ້ຽນເຄື່ອງຂຶ້ນເທິງເຮືອນບໍ່ຈັກເນາະ. ກະຊ່າງ ເອີ ຍັງຫ້ອງເກັບຂອງເດ້ ກໍຂ້ອຍຈຶ່ງວ່າ ເພາະວ່າແມ່ນຫ້ອງເກັບຂອງ ລາວກະຊ່າງແມ່ນຂອງນີ້ກໍແລ້ວຢູ່ ມື້ອື່ນມື້ ຫ້ອງເກັບຂອງ ເອົາຈັ່ງຊີ້ຊະ ຂ້ອຍໄດ້ ອັນ ທ້າວໂຊກລາວວ່າແນວນີ້ ມື້ແລງລາວຊິຊວນບໍ່ຊອນນະກົນຂ້າ ເຂົາວ່າແນວນີ້ ຖ້າເຂົາກົນຂ້າແລ້ວເຮົາລະມ້ຽນຫ້ອງ ເອີຍ ໄດ້ເສົາ ໄດ້ເສົາ ໄດ້ເສົາໃຫ້ກິນ ໄດ້ເສົາດີດເນາະກິນ ໄດ້ເສົາ ໄດ້ເຈົ້າ ໄດ້ເຈົ້າຢູ່ຫັ້ນແຫຼ້ວ ຄັນເຮົາເອີໆໆ ແລ້ວກໍແລ້ວ. ບໍ່ເອີກໍບໍ່ແລ້ວ ເອີ ຄັນບໍ່ເອີແລ້ວກໍບໍ່ແລ້ວໄດ໋ ຕ້ອງເອີນຳໄດ໋ ບໍ່ເອີບໍ່ແລ້ວໄດ໋. ຈົນເຮັດວຽກໄຂ້ ເຮັດຈົນເຊົາ ເຮັດຈົນດີ ລືມວ່າຕົວເອງໄຂ້ ເອີ ເຮັດຈົນ ເອີ ໃຊ້ໃຫ້ມັນຄຸ້ມເດີ ຈັ່ງໃຫ້ເມືອປະວ່າຊັ້ນກໍໄດ້. ປຸກຂ້ອຍເດີໄປຕະຫຼາດ ນອນກົດກອດ ກອດ ກອດ ເອົາ ເພິ່ນບໍ່ໄດ້ປຸກຂ້ອຍໃດ ບໍ່ ເອົາ ແຕ່ນອນກົດກອດ ເພິ່ນບໍ່ໄດ້ປຸກຂ້ອຍ ເພິ່ນໄປນະ ເພິ່ນປຸກຂ້ອຍ ຂ້ອຍກໍລຸກໄປນຳແຫຼະ ກໍຊິຍາກ ໃສ່ເຈົ້າ ໄດ້ເຈົ້າ. ປາຄະລາວຊື້ກິນກັບຕຳແມ່ນບໍ່? ຕຳຫຍັງ? ຕຳຫຸ່ງ. ອ້າວ ເຈົ້າເວົ້າກິນນີ້. ເອີ ລາວຊິຕຳບໍ່ ວ່າເຮົາເຫັນລາວຊື້ມາກິນຫຼາຍ ຢູ່ເຮືອນມີແຕ່ ຢູ່ເຮືອນຫຼາຍບໍ່? ບໍ່ຫຼາຍ ກົກຂາວກົກດຽວ ໄປກິນແຕ່ກົກດຽວນັ້ນ. ບໍ່? ເອີ ເດັດແລ້ວກໍໂປ່ງໆໆ ຝົນຕົກແຮງໂປ່ງຄ່ຳ ສອງສາມມື້ເກັບ ສອງສາມມື້ເກັບ. ມັນມັກ ວ່າຊັ້ນ ມັກກິນ ຂ້ອຍກໍເປັນຜູ້ໜຶ່ງທີ່ວ່າມັກກິນ. ມັນໄປໃສລະບັກນ້ອຍ ມັນນອນບໍ່? ຢູ່ໃນຫ້ອງນີ້. ໂອເຄພີ່ນ້ອງ ຄລິບນີ້ກໍລາໄປກ່ອນ ພໍ້ກັນຄລິບໜ້າ. ມັນຢູ່ໃນຫ້ອງ. ສະບາຍດີ. ນອນກັບແມ່. ຖືໂທລະສັບ ຜູ້ຊາຍຊິຕິດຕໍ່.